ສະບາຍດີພີ່ນ້ອງ ມາເດີ ມາກິນເຂົ້າແລງນຳກັນ. ອາຫານແລງຂອງພວກເຮົາໃນມື້ນີ້ກໍມີແກງໜໍ່ໄມ້ ແລ້ວກະແຈ່ວປາທູເນາະ. ຜັກກິນກັບກໍຊິມີຜັກແວ່ນ ແລ້ວກໍຜັກຂາເນາະທຸກຄົນ. ສຳລັບແກງໜໍ່ໄມ້ນີ້ຂາດຜັກແວ່ນບໍ່ໄດ້ເລີຍເນາະ ເພາະວ່າເປັນຜັກທີ່ກິນກັບແກງໜໍ່ໄມ້ທີ່ເຂົ້າກັນທີ່ສຸດເນາະທຸກຄົນ. ແກງໜໍ່ໄມ້ນີ້ຊິແມ່ນແມ່ເຖົ້າເນາະ ເປັນຄົນແກງ ແລ້ວກໍເຢາະລົງມາໃຫ້ຢູ່ຂ້າງລ່າງ. ກິນກັບເມຍສອງຄົນມື້ນີ້ ກິນໄປແຊບ. ແກງໜໍ່ໄມ້ນີ້ນານໆເຮົາກິນທີກໍແຊບເດ້ເນາະພີ່ນ້ອງ. ອາຫານບ້ານເຮົາ ອາຫານລົດເດັດກໍຄືແກງໜໍ່ໄມ້ນີ້ແຫຼະ. ນີ້ພັນໃສ່ກັບຜັກແວ່ນນີ້ ກິນຄຳໃຫຍ່ໆນີ້ ໂອ້ຍ ຈະແມ່ນມັນແຊບ. ກິນຍາມໃດຄິດຮອດບ້ານ ຄິດເຫັນຕອນກ່ຽວເຂົ້າເນາະ ຂຶ້ນມາແຕ່ກ່ຽວເຂົ້າແລ້ວກິນແກງໜໍ່ໄມ້ ຄຸຍໃສ່ກັບຜັກແວ່ນນີ້ ໂອ້ຍ ຈະແມ່ນມັນແຊບເນາະພີ່ນ້ອງເນາະ. ແກງໜໍ່ໄມ້ນີ້ກິນຫຼາຍໆຄົນແຮ່ງແຊບເນາະທຸກຄົນ. ຂະໜາດກິນສອງຄົນກັບເມຍນີ້ກໍຍັງເບິດເຂົ້າໄປສອງຫໍ່ແລ້ວເນາະ. ເລື່ອງກິນເຂົ້ານີ້ກິນຫຼາຍ ແຕ່ກໍບໍ່ອ້ວນນຳເຂົາ. ເບິ່ງພຸ້ນ ມ່ວມໃສ່ຄຳໃຫຍ່ໆໂລດ.